ສຸກສະບາຍດີທ່ານຜູ້ຊົມ, ມື້ນີ້ຊິພາໄປຫຼິ້ນອັນນ່າ ຫົວ ແມ່ນຫຍັງ ເພິ່ນຮ້ອງວ່າຫົວຝາຍຊີ້ເບາະ ຢູ່ອັນນ່າ ເມືອງວິລະບູລີ, ຫ່າງຈາກຕົວເມືອງວິລະໄປປະມານ 20 ກວ່າກິໂລນີ້ແຫຼະນີ້. ມາຈາກເຂົາຫາມປູຢາງມາ ມີຕົ້ນໄມ້ຕົ້ນຫຍັງທຳມະຊາດສວຍງາມ ເຂົ້າມານີ້. ນີ້ເວລານີ້ກະເຮົາປະມານ 12 ໂມງກວ່າໆນີ້ ແຂກກະເລີ່ມມາຫຼາຍແລ້ວນີ້. ເພິ່ນກຳລັງຊິກຽມປັບປຸງໃໝ່ບ່ອນຫຼິ້ນບ່ອນທ່ຽວ ບ່ອນສະຖານທີ່ທ່ອງທ່ຽວເມືອງວິລະບູລີ. ມາຮອດແລ້ວມັນກໍຈະເປັນແບບນີ້ ນີ້ ນີ້ເປັນຕູບ ເປັນຕູບ ບ່ອນຢູ່ແຂກຄົນແຕ່ລະກຸ່ມແຕ່ລະຈຸ ເພິ່ນກໍຊິຫາກັນມາຢູ່ຕູບໃຜຕູບລາວ. ຕອນນີ້ກໍຍັງ ແຂກກໍຍັງບໍ່ຫຼາຍ. ແມ່ນ້ຳກໍເຢັນງາມ ໃສແທ້ໆເດ້ ເພິ່ນວ່າຫົວຝາຍນີ້ນະ. ໄປເບິ່ງນຳກັນ ນີ້ງາມໃສຄັກແທ້ໆເດ້.